ສະບາຍດີທຸກຄົນທຸກທ່ານ, ຍິນດີຕ້ອນຮັບເຂົ້າສູ່ຊ່ອງໄອແລນບອຍ ບ່າວບ້ານດອນ ເຊັ່ນເກົ່າເຊັ່ນເຄີຍເດີພີ່ນ້ອງເດີ. ມື້ນີ້ພາທຸກຄົນມາເບິ່ງບັນຍາກາດງານດອງ ຢູ່ທີ່ບ້ານລ່ອນຄອນ ເມືອງໂຂງ ແຂວງຈຳປາສັກເດີພີ່ນ້ອງເດີ. ຂ້າພະເຈົ້າໄດ້ເດີນທາງມາແຕ່ປາກເຊ ເພື່ອມາຮ່ວມງານດອງໝູ່ຂອງສາວໄກ່ແກ້ວເດີພີ່ນ້ອງເດີ. ສາວໄກ່ແກ້ວລ່ອນຄອນພີ່ນ້ອງ. ນີ້ກໍຄືບັນຍາກາດເນາະ ຂອງບ້ານຄອນແສນຕໍ່ເດີພີ່ນ້ອງເດີ. ບ້ານຄອນເພິ່ນຈະມີເສັ້ນທາງທີ່ປູຄອນກຣີດເນາະ, ເຖິງແມ່ນວ່າເສັ້ນທາງຊິບໍ່ໃຫຍ່ປານໃດ ແຕ່ວ່າເພິ່ນກະນ້ຳໄຫຼໄຟສະຫວ່າງພີ່ນ້ອງ, ໄປງ່າຍມາງ່າຍພີ່ນ້ອງ, ສະດວກສະບາຍພີ່ນ້ອງເອີຍ. ບັນຍາກາດຊິເປັນແນວໃດກະລໍໄປຕິດຕາມຮັບຊົມນຳກັນເດີພີ່ນ້ອງ. ຕອນນີ້ກະຮອດທາງເຂົ້າໄປສູ່ເຮືອນເຈົ້າສາວ ຫຼືວ່າເຮືອນລອງແລ້ວເນາະພີ່ນ້ອງເນາະ. ຕອນນີ້ເຮົາໄດ້ມາຮອດເຮືອນເຈົ້າສາວເປັນທີ່ຮຽບຮ້ອຍແລ້ວເນາະ. ເຈົ້າສາວ ແລະ ເຈົ້າບ່າວໜ້າຈະຢູ່ເທິງເຮືອນເນາະພີ່ນ້ອງເນາະ. ຕອນນີ້ເຮົາກະກຳລັງມາຮອດເຮືອນຂອງເຈົ້າສາວເນາະ. ສາວໄກ່ແກ້ວກຳລັງລົມກັບແມ່ເພິ່ນເນາະ. ອັນນີ້ກະແມ່ສາວໄກ່ແກ້ວເດີພີ່ນ້ອງເດີ. ຜູ້ຢືນຢູ່ນີ້ແມ່ນແມ່ຂອງສາວໄກ່ແກ້ວເນາະ. ແລ້ວຜູ້ນັ່ງຢູ່ນີ້ເນາະ ແມ່ໃຫຍ່ຜູ້ນັ່ງຢູ່ນີ້ແມ່ນແມ່ຂອງເຈົ້າສາວເດີພີ່ນ້ອງເດີ. ບັນຍາກາດເຮືອນຄົວພີ່ນ້ອງ, ແມ່ຄົວກຳລັງໂສກັນ ແລ້ວກະຊ່ອຍວຽກຊ່ອຍງານກັນເນາະ. ກະຄຶກຄື້ນພີ່ນ້ອງ, ເພິ່ນກະມີການຫຽ້ນເບຍຫຽ້ນຫຍັງສູ່ກັນເນາະ. ເຂົາເຈົ້າຖາມວ່າ ໂອ້ ມາຮອດແລ້ວບໍ່ ເຂົາວ່າ. ອັນນີ້ເຮົາກໍຂຶ້ນມາເທິງເຮືອນແລ້ວເນາະ ນີ້ເນາະ, ກະເຫັນລະສາວລະບ່າວ ແລ້ວກະໝູ່ຂອງສາວໄກ່ແກ້ວ ກໍຄືເຈົ້າສາວເອງເນາະ. ໂອ້ໂຫ ຟັງແຕ່ວ່າພວກເຈົ້າສາວຈົນເຕະຄະນະ ເຂົາໃຫ້ຂ້ອຍໄປເອີ້ນແມ່ວ່າ ລົງຫຼອກແຕ່ເຊົ້າເນາະ. ເຫັນອ້າຍໄປໄຂ່ນີ້ ໂອ້ ມາແຮງເນາະ ຫຼາຍຫົວ ມາຢູ່ຂ້ອຍກັບເພື່ອນ ກິນເຂົ້າແລ້ວບໍ່? ເຈົ້າບໍ່ຖືກໃຈກັນເລີຍ. ເຈົ້າສາວກິນເຂົ້າແລ້ວບໍ່? ເຈົ້າສາວ ປັນເຂົ້າ ປັນໄປບໍ່ຫັ້ນຄົນລະ ປັນເຂົ້ານັ້ນ ປັນເຂົ້າໃນເຮືອນ ສຽງຊິເມືອເນາະ ເອົາໃສ່ນີ້ກໍໄດ້ເນາະ ເອີ ໃສ່ນີ້ກໍໄດ້ ຂອບອົກຂອບໃຈ ແຕ່ໃຫ້ເພດໄປກິນເຂົ້າ. ຕອນທີ່ເຮົາມາຫັ້ນແມ່ນບໍ່ທັນການລົງລອງ ຫຼືວ່າຜູກແຂນເຈົ້າບ່າວເຈົ້າສາວເນາະ ຢູ່ເຮືອນເຈົ້າສາວພີ່ນ້ອງ. ແມ່ນວ່າບໍ່ເປັນຫຍັງເນາະ, ຕອນນີ້ເຮົາກະຈະແຫ່ເຈົ້າສາວເນາະ, ພ້ອມຂະບວນການແຫ່ເຈົ້າສາວໄປສູ່ເຮືອນເຈົ້າບ່າວ ເພາະວ່າເຈົ້າບ່າວກໍຄົນບ້ານດຽວກັນກັບເຈົ້າສາວເນາະ. ເຈົ້າສາວຈະຢູ່ຫົວບ້ານ ແລ້ວກະເຈົ້າບ່າວຈະຢູ່ຫາງບ້ານເດີພີ່ນ້ອງເດີ, ຢູ່ບ້ານດຽວກັນພີ່ນ້ອງ. ຕອນນີ້ເຮົາກຳລັງກະກຽມຊິແຫ່ເຈົ້າສາວໄປເຮືອນເຈົ້າບ່າວເດີພີ່ນ້ອງເດີ. ອງໝູ່ເດີ. ອັນເຄີຍເຂົາແຫ່ໄປແລ້ວເນາະ ຕອນເຊົ້ານີ້ ຕອນນີ້ເຮົາກໍມາແຫ່ໄພ້ເນາະ ແຫ່ໄພ້ໄປເຮືອນເຈົ້າບ່າວເນາະ. ແມ່ນ ແຫ່ໄພ້ໄປເຮືອນເຂີຍ ໄປເຮືອນເຂີຍເດີ. ເຮົາກໍຊິເປັນມືກອງເນາະ. ບໍ່ແມ່ນເຮືອນມັນຕົກ ຕົວເຮົາຢືນຢູ່ເບິ່ງແມ່ກ່ອນ ກໍແມ່ນ ຖ່າຍເອົາຜົວເບິ່ງ ໃຫ້ແມ່ເບິ່ງ ມາຈັກວ່າຜູ້ນີ້ວ່າເຫັນບໍ່? ໜຶ່ງ ສອງ ພາເຈົ້ານຳສອງ ຕາຍຊື່ ແມ່ນຫຍັງມາຫັ້ນ? ຜີ ຜີ. ຢາກຂາຍຢູ່ແຕ່ຖາມກ່ອນ ຈະມາຈັ່ງໃດ ຈະມາຈັ່ງໃດ? ບໍ່ໄດ້ ບໍ່ໄດ້ ເວົ້າກັນກ່ອນ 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 ເອົາ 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 ມື້ນີ້ເອົາ. ບໍ່ໄດ້ຖ່າຍລ້າງໜ້າຊ້ຳ. ແມ່ນຫຍັງມານີ້ໄກ່? ຕີບໍ່ ຕີບໍ່? ເຮົາກໍຢຽບຕີນມຶງອີກນີ້. ຂໍເຊີນເນາະ ຍາດຕິພີ່ນ້ອງ ທີ່ຈະເຊີນມາມື້ນີ້ ຂໍໃຫ້ມີຄວາມສຸກຄວາມຈະເລີນເນາະ ອັນດັບແລກເງິນໝື່ນເນາະ ທ່ານເຈົ້າພາບ ພາບຊາຍອວຍພອນໃຫ້ເນາະ ເນາະ ຜູ້ຊົມເຈົ້າທີ່ຍັງອອກມາແລ້ວ ດວງດີເສຍຕຸງເດີ ເສຍຕຸງເດີ ດີຟ້າເມືອເດີເຈົ້າ. ເຈົ້າ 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 ເອົາ ຂໍເຊີນ ເຊີນ ເຊີນມາ ເມືອເປັນຜູ້ຊົມນຳກັນນະ. ນີ້ຄັບ ຜ້າປູ ຜ້າປູ ຢ່າບອກເຂົາກາຖ້ວຍທອງ ຜ້າປູ ຜ້າປູ ຢ່າບອກເຂົາກາຖ້ວຍທອງ ເອົາ ເປັນຈັ່ງໃດ? ຕິດທັນຕາສັນຕິເກຍັງ ມຸນິວາລະວະຈະນັງ ສາທະໂວເມ ສຸນັນຕຸ. ທຳມະສະວະນະກາໂລ ຍັມພະທັນຕາ ທຳມະສະວະນະກາໂລ ອະຍັມພະທັນຕາ ທຳມະສະວະນະກາໂລ ອະຍັມພະທັນຕາ. ສາທຸ ສາທຸ ສາທຸ. ພົມມາເທວະລາ ອາກາສາເທວະລາ ອາຣັກຂາເທວະລາ ເຈົ້າທັງຫຼາຍທັງປວງ ມາສະຖານແຫ່ງນີ້ ມື້ນີ້ມື້ສັນວັນຊອບ ມື້ປະກອບວັນງາມ ຄຳພອນ ກອງແກ້ວ ເພິ່ນຮອງຮັບເອົາໄປຂຶ້ນເຮືອນ. ຂໍເທພາອາຣັກຂາເຈົ້າທັງຫຼາຍທັງປວງ ພົມມາເທວະລາ ອາກາສາເທວະລາ ອາຣັກຂາເທວະລາ ຈົ່ງມາເປັນສັກຂີພິຍານ ອະພິບານຄວາມສຸກ ຄວາມຮົ່ມເຢັນ ໃຫ້ແກ່ຄອບຄົວ ໃຫ້ແກ່ຄູ່ຜົວເມຍ ໃຫ້ແກ່ລະຫວ່າງນ້ອງກັບນ້ອງ. ຈົ່ງປາສະຈາກໂລກໄພໄຂ້ເຈັບ ມີອາຍຸໝັ້ນຂວັນຍືນ ຄ້າຂາຍນອນຫຼັບໄດ້ເງິນພັນ ນອນຝັນໄດ້ເງິນໝື່ນ ນອນຕື່ນໄດ້ເງິນແສນ ແປນເງິນໄປ ໃຫ້ແກ້ວມະນີໂຊດ ປານໂພດ ທຸລາທຸກຢ່າງ ປາສະຈາກໂລກໄພໄຂ້ເຈັບ ມີອາຍຸໝັ້ນຂວັນຍືນ ທຸກຄົນທຸກຄົນ ຂໍຂ້າເທີນ ສາທຸ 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 ສາທຸ. 1024 ແທນຂາຍພາສີ ຍາຍາຍເຂົ້າສູ່ເປັນປີ ພ.ສ. 2567 ພ.ສ. 2024 ແລະ ອ້າງຕັນຄຳຮ້ອງ ວ່າໄວ້ເພິ່ນຢາກໄດ້ ວ່າແມ່ນດີເປັນວັນ ເດືອນວັນຈັນວັນອັງຄານເດືອນນີ້ ຂຶ້ນ 13 ຄ່ຳມາຟັງພ້ອມນັກປາດອາຈານ ເອີ້ນມານັ່ງພື້ນຖານວ່າແມ່ນແລ້ວ ວ່າໄດ້ໃສ່ ໃສ່ກະໂດເດ ເປັນວັນດີ ໄຊຍາທິດຖີວ່າຖືກຕາມບົດຕາມ ຫຼັງຈາກສູ່ຂວັນແລ້ວ ຜູກຄໍຕໍ່ແຂນແລ້ວ ທຸກໆຄົນກໍພາກັນຮັບປະທານອາຫານແບບເປັນກັນເອງພີ່ນ້ອງ. ກິນເຂົ້າເດີທຸກຄົນ. ອາຫານມື້ນີ້ເນາະ ກ້ອຍປາ ມີຂົ້ວ ມີກ້ອຍ. ຖືວ່າງານຮ້ອງກໍຈົບລົງດ້ວຍດີເນາະ ແລ້ວກໍຈົບງາມພີ່ນ້ອງເອີຍ.